ໄປເຂົ້າວັດລູກ. ເຂົ້າວັດ ໄປຢູ່ວັດ. ໄປຢູ່ວັດ. ຢູ່ວັດນະເປັນແມ່ຂາວບໍ່? ໂດຍ. ໂອ້ 3 ພັນສາ. ອໍ ຢູ່ວັດ 3 ພັນສາແລ້ວຈັ່ງໄດ້ອອກມາ. ຈັ່ງໄດ້ອອກມາ. ຈັ່ງໄດ້ອອກມາ ມັນໂປະກິນໝົດແລ້ວ ທາງໃດກໍໂປະກິນ. ໃນແຮງບໍ່ເປັນຕາ ອັນນີ້ ອັນນີ້ຫຼັງພື້ນຫຼັງໄຟຢູ່ແຖວນີ້ເລີຍ ອັນນີ້ເນາະ. ເອີ ນີ້ຫຼັງ ອໍ ມັນອູດຂຶ້ນມາ ມັນເລີຍລຳເບິດເນາະ. ລຳເບິດ ລຳເບິດ. ໂຍ ຂອງແນວໂພນມັນຢູ່ນີ້ບໍ່ ປວກກະ? ອັນນັ້ນໂພນຂຸດຢູ່ ຈະຂຸດຫົດນ້ຳຮ້ອນກໍຫົດຢູ່ບໍ່ຕາຍ. ລາມມາຮອດພີ້. ອໍ ນີ້ແຫຼະ. ກະເບິ່ງຫັ້ນແຫຼະເນາະແມ່ຕູ້ເນາະ ທາງທີ່ນັ້ນນີ້ຢາກໄດ້ນ້ຳ ເວົ້າງ່າຍໆໂລດ. ນ້ຳ ແມ່ນແຫຼະ ຢາກໄດ້ ເພາະມັນນັ້ນບໍ່ໄດ້ໄປຂໍເຮືອນເຂົາເຈົ້າເນາະ. ແມ່ນແຫຼະ ເພາະວ່າບໍ່ໄດ້ໄປຂໍ ເພາະວ່າຍາມຮ້ອນພໍໄດ້ອາບລູກເອີຍ. ແມ່ນໆໆ. ໜຶ່ງມາບໍ່ມີ. ກະສະບາຍດີ ສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນພີ່ນ້ອງເນາະ ເບິດສູ່ໝ່ອງສູ່ບ່ອນ ວ່າຊິເປັນພີ່ນ້ອງທາງຝັ່ງລາວເນາະ ກາບສະຫວັດດີພີ່ນ້ອງທາງຝັ່ງໄທອີກເທື່ອໜຶ່ງ ພົບພໍ້ກັບຊ່ອງຢູທູບຂອງບ່າວວຽງໄຊໃຈເກີນຮ້ອຍເອງເນາະ. ແວະວຽນເຂົ້າມາຢູ່ທາງບ້ານທາງເຮືອນຂອງແມ່ຕູ້ໂຊພີ່ນ້ອງເອີຍເນາະ ອັບເດດໃຫ້ພໍ່ແມ່ພີ່ນ້ອງ FC ໄດ້ເບິ່ງໄດ້ຊົມ. ພີ່ນ້ອງເອີຍ ນີ້ເປັນເຮືອນຂອງແມ່ຕູ້ເພິ່ນ. ໂອ້ ພີ່ນ້ອງ ເອີ ໂອ້ ພີ່ນ້ອງເອີຍເນາະ ຢູ່ບ່ອນນອນເພິ່ນ. ທາງແມ່ຕູ້ຢູ່ກັບໃຜຊະແມ່ຕູ້? ສະບາຍດີເດີ. ສະບາຍດີ. ໂດຍ. ຢູ່ຜູ້ດຽວ ຊ່ວງນີ້ແຫຼະ ຢູ່ຜູ້ດຽວ ຢູ່ກັບລູກກັບຫຼານ ຈັກລູກຫຼານໄປທາງໃດ ເພິ່ນໄປຫຼິ້ນໝົດ. ກິນເຂົ້າອີ່ມແລ້ວກໍໄປຫຼິ້ນ ຫຼານກໍໄດ້ ບໍ່ ໄປທາງໃດ ໄປທາງໃດກໍບໍ່ໄດ້ບອກນະ. ກິນມາກິນເຂົ້າແລ້ວໄປ. ກິນເຂົ້າແລ້ວໄປ. ໂອ້ ນັ່ງລົດລູກ ເບິ່ງ ເບິ່ງ. ແລ້ວຜູ້ໃຫຍ່ເດ້ຊະ ໄປທາງໃດຊະຜູ້ໃຫຍ່? ຜູ້ໃຫຍ່ຫັ້ນກໍໄປທາງໃດ ຕອນນັ້ນວ່າເອົານ້ຳໝາກຈັບໄປສົ່ງແມ່ເພິ່ນ. ນ້ຳໝາກຈັບໄປສົ່ງແມ່? ເອີ. ອໍ ຢູ່ນາບໍ່ ຢູ່ໃສ ຢູ່ເຮືອນ. ຢູ່ນຳກັນກັບແມ່ບໍ່? ແບບວ່າຢູ່ພີ້ ຢູ່ນຳພໍ່ ບັດແມ່ ບັດແມ່ຊ່ວງນີ້ ບັດແມ່ ບັດແບບວ່າຜົວເພິ່ນກໍຖືກເພິ່ນຈັບເພິ່ນຫຍັງ ກໍເລີຍບໍ່ມີຜູ້ຢູ່ນຳແມ່. ແລະແມ່ລະມາຫາ ຢາກໄດ້ລູກໄປຢູ່ນຳ. ແມ່ບໍ່ຖືພາຄາທ້ອງເດ້ ທ້ອງບັກໃຫຍ່ ເຄີຍຈະເກີດເປີດລູກເລີຍ. ແລ້ວແຕ່ບໍ່ມີຜົວ. ຜົວເຂົາກໍຖືກຈັບຄືນີ້ຫັ້ນແຫຼະ. ຊ່ວງເພິ່ນມາຈັບຫຼາຍໆ ແມ່ນບໍ່? ແມ່ນແຫຼະ ແມ່ນແຫຼະ. ໂອ້ ຖືກຈັບໄປແລ້ວ. ຈັບໄປແລ້ວ ແລ້ວຢູ່ໄຮ່ຢູ່ນາ. ແມ່ບັດຖືພາ ບັດຢ້ານເຈັບທ້ອງຄ່ຳໆ ຄ່ຳຄືນ. ຄັນເມືອຢູ່ເຮືອນ ບັດບໍ່ມີເຮືອນຢູ່. ບໍ່ໄດ້ມີເຮືອນຢູ່ບໍ່? ບໍ່ມີ ແມ່ຫັ້ນ ແມ່ວ່າ ອໍ ຕັ້ງແຕ່ເລີກກັບໂຕນີ້ ຜູ້ນີ້ແຫຼະ ລາວບໍ່ໄດ້ເອົາເຮືອນເອົາຫຍັງເດ້. ບໍ່ໄດ້ເອົາຫັ້ນ ແປວ່າເຮືອນນັ້ນຄິດຫານຳກັນ ຜົວນີ້ແຫຼະຫາເງິນໄດ້ແລ້ວຊື້ເຮືອນເກົ່າເຂົາແລ້ວໄປປຸກ. ແລ້ວດິນນັ້ນເປັນດິນຂອງຜົວ ບໍ່ແມ່ນດິນສົມສັງກັບເມຍ. ໂອ້ ກໍຊິເອົາບໍ່ໄດ້. ເອີ ເປັນດິນຂອງແມ່. ໂດຍ. ຂອງແມ່ເພິ່ນ ແລ້ວແມ່ໃຫ້ປຸກ. ກໍຊິເອົາບໍ່ໄດ້. ໂດຍ. ເອົາແຕ່ເຮືອນໃຫ້ສອງຜົວເມຍເຂົາ. ເອົາແຕ່ບໍ່ເອົາ ເຮືອນກໍບໍ່ເອົາ ເພິ່ນຢາກໄປ. ບາດນີ້ລູກລາວສີ່ຄົນນະ ເວົ້າງ່າຍໆວ່າຫຼັກໆແລ້ວນີ້ກໍມາກິນຢູ່ນຳເຈົ້ານີ້. ແມ່ນ. ອັນນີ້ນະເປັນຫຼານ ເປັນຫຼານຂອງລູກຂອງນ້ອງສາວເຈົ້າ. ແມ່ນ ຂອງທາງອ້າຍດີເພິ່ນນີ້ໄດ໋. ແມ່ນໆ. ໂອ້ ເປັນລູກກົກເພິ່ນ ແລ້ວເພິ່ນມີລູກຫຼາຍຄົນ ແລ້ວຜູ້ກົກນີ້ລະໃຫ້ເອື້ອຍນີ້ມາລ້ຽງ ເອື້ອຍບໍ່ມີລູກ. ມາຢູ່ນຳເອື້ອຍ ແລ້ວກໍເອົາເມຍ. ບັດນີ້ເອື້ອຍ ບັດນີ້ນ້ອງສາວເຈົ້ານະຍັງຢູ່ຢູ່ບໍ່? ຍັງ. ຢູ່ບ້ານນີ້ບໍ່? ຢູ່ບ້ານນີ້. ໂອ້ ນ້ອງສາວກໍຍັງຢູ່ບ້ານ ຫາກບໍ່ເຄີຍໄປເຮືອນແມ່ຈັກເທື່ອ. ແບບມັນບໍ່ຖືກກັນກັບແມ່ຫຍັງຫັ້ນແຫຼະ. ແລ້ວກໍບໍ່ໄດ້ໄປໃກ້ ມີແຕ່ມາທ່ຽວມາກິນຢູ່ນີ້ແຫຼະ. ເຮືອນນອນຄົນລະບ່ອນ. ເພິ່ນກໍກັບເມຍເພິ່ນ ແຕ່ເຮືອນຢູ່ກັບເມຍຢູ່ພຸ້ນ. ອອກເຮືອນຕັ້ງແຕ່ເພິ່ນໄດ້ເມຍ ປຸກເຮືອນ ແລ້ວເພິ່ນກໍຢູ່ເຮືອນເພິ່ນ. ແລະລູກເພິ່ນນັ້ນແຫຼະຢູ່ນຳພໍ່ ແບບວ່າຜູ້ຊົງຜູ້ຊາຍເນາະ ບໍ່ເຮັດແຮງເຮັດງານ ແລ້ວກໍເລີຍມາກິນນຳຍ່າ ມາຢູ່ນຳຍ່າ ກິນນຳຍ່າ. ແລ້ວພາກັນມາກິນຢູ່ພີ້ ທັງລູກທັງພໍ່ນະ ແລ້ວເມືອນອນເຮືອນໃຜເຮືອນມັນ ກິນແລ້ວກິນຢູ່ບ່ອນດຽວ. ມາກິນນະ ມາກິນຢູ່ນີ້. ແມ່ນ. ແຕ່ວ່າເຂົາບັດຍາມຕອນແລງນະ ເຂົາເມືອນອນຢູ່ພຸ້ນ ຜູ້ອັນເປັນພໍ່ຫັ້ນເນາະ. ແມ່ນແຫຼະ. ຫຼານນະ ລາງເທື່ອກໍນອນນຳເຈົ້າ. ແມ່ນ ປັນກັນ ຜູ້ເມືອນອນນຳພໍ່ ຜູ້ນອນນຳຍ່າ. ປັນກັນນອນ. ພໍ່ມາກິນຢູ່ນີ້ ລູກມາກິນຢູ່ນີ້ ກິນແລ້ວເມືອນອນເຮືອນເຂົາ. ກິນແລ້ວຈັກເຂົາໄປທາງໃດແລ້ວ ບໍ່ຮູ້ເດ້ວ່າເຂົາໄປທາງໃດ. ຈັກເຂົາໄປດີ ຈັກເຂົາໄປຊົ່ວ ບໍ່ຈັກເລີຍ. ຄ່ຳ ຢ່າງຍາມຢາກຈັ່ງເຫັນມາ ຄັນຢູ່. ອັນນີ້ມັນເຮັດຂຶ້ນແຕ່ເຫິງບໍ່ ອັນນີ້ນະ? ບໍ່ ຫາກະເຮັດ. ບໍ່? ແບບວ່າເຮືອນເກົ່າ ເຮືອນເກົ່າ ເຮືອນເກົ່າແລ້ວ ຊື້ເຮືອນເກົ່າເຂົາຢູ່ເຊໂນແລ້ວມ້າງເອົາ. ມ້າງເອົາແລ້ວບໍ່ມີຜູ້ປົກໃຫ້ ແລ້ວກະປວກກິນໝົດແລ້ວລູກເຮົານີ້ ແລ້ວຫາ ໂອ້ຍ ຊິຫາໃຜໄດ້ປົກ ຫາ ໄມ້ ເຄື່ອງໄມ້ນີ້ເຈົ້າຊື້ເຮືອນເກົ່າເຂົາເຈົ້າຢູ່ເຊໂນພຸ້ນ? ແມ່ນແຫຼະ ຊື້ຢູ່ເຊໂນ. ເຈົ້າບໍ່ເຄີຍມີຜົວຈັກເທື່ອບໍ່? ມີ ກໍເອົາຜົວຢູ່ເຊໂນ ຜົວຕາຍຢູ່ເຊໂນ ຈຶ່ງລຸບ ຮຸບມາ. ແຕ່ 85 ໄປຢູ່ເຊໂນ. ບໍ່? 85. ກໍຫຼາຍປີເຕີບ ລ້ຽງຫຼານຜົວກໍຈົນໄດ້ລູກໄດ້ເມຍໝົດ. ລ້ຽງຕັ້ງແຕ່ພໍ່ເຂົາບໍ່ທັນໄດ້ເອົາເມຍ ແຕ່ພໍ່ເຂົາສະລິກສາວ ສະລິກບ່າວ. ຈົນເຂົາໄດ້ລູກ ລູກເຂົາຈົນໄດ້ຜົວບາດນີ້ ຈັ່ງໄດ້ແມ່ໃນຜົວຕາຍແລ້ວກໍລົ້ມຕາຍຫາຍຈາກແລ້ວກໍ ອັນນີ້ມັນກັນໄດ້ຢູ່ບໍ່ຝົນອັນນີ້? ມັນກັນບໍ່ໄດ້ ມັນຮົ່ວ. ຮະ? ລູກໜັງ ນີ້ປຽກມາແລ້ວມັນ ເວລາຕອນຄ່ຳຕອນຄືນ ສົມມຸດວ່າຝົນຕົກນີ້ມັນ ໂອ້ ຝົນຕົກເຊົ້າຈຶ່ງເອົາແນວມາເຊັດແລ້ວກໍນອນ ແຕ່ໄປກາຍນີ້ມັນຄ່ຳ. ບັດຢູ່ໃນນີ້ໃຜນອນຊະ ຢູ່ໃນຫ້ອງ? ຢູ່ໃນກໍຮົ່ວ ຮົ່ວຄືກັນ. ເອີ ຢູ່ນັ້ນກໍຮົ່ວ ແປວ່າຕອນນັ້ນນະມັນພາຍຸມາແລ້ວມັນເລີກໄປໝົດເດ້. ຫຼັງຄາເຮືອນເຈົ້ານີ້ບໍ່? ຫຼັງຄານີ້ເລີກ ເລີກ ໂອ້ ໄປໝົດເລີຍ. ບັດນີ້ນະ ມີຜູ້ໜຶ່ງນະໄປນອນຢູ່ຫັ້ນ. ແມ່ນແຫຼະ ຜູ້ລູກເພິ່ນນີ້ແຫຼະ ລູກກົກເພິ່ນ ຜູ້ສາວຫັ້ນນອນຢູ່ຫັ້ນ. ເຮົາເປັນຜູ້ສາວນອນຢູ່ຫັ້ນ. ເປັນຜູ້ສາວອາຍຸ 14 15 ນີ້ແຫຼະ. ອ້າວ ຄືບໍ່ ລາວຄືບໍ່ເຂົ້າໄປນອນຢູ່ໃນພີ້? ມັນຮົກ. ມັນຮົກກັບມັນຮົ່ວ ຂີ້ຄ້ານປົກ. ມັນເວົ້າງ່າຍໆ ມັນບໍ່ມີບ່ອນເກັບເດ້ນະ ເຮືອນກະເນາະ. ບໍ່ມີແລ້ວ ແຕ່ໄດ້ກະປົກອອກຊື່ໆ ມັນສັງກະສີຮົ່ວຫຼາຍແຫຼະ. ປົກເອົາໄວ້ ເທື່ອມີບ່ອນ ຄັນບ່ອນໃດດີກໍຄຸບເຄື່ອງໄປ ແລ້ວກໍເອົາຜ້າຢາງປົກມ້ຽນ ແລ້ວກໍນັ່ງຢູ່ ບໍ່ໄດ້ນອນ. ຄຳວ່າມື້ໃດຝົນຕົກຫັ້ນບໍ່? ມື້ໃດຝົນຕົກ ມື້ໃດຝົນບໍ່ຕົກແຫຼະ ໄດ້ນອນສະບາຍ. ແບບໄຟຟືນໄຟຟ້າມັນຫຍັງເດ້? ບໍ່ມີ. ເອົ້າ ຄືວ່າມັນຫຍັງເຈົ້າຂອງໄຟສານ? ອັນໄຟອັນນັ້ນນັ້ນ ຫຼານເອົາໃຫ້. ຮະ? ຫຼານເອົາໃຫ້ ໄຟໂຕນີ້ນີ້. ບໍ່ໄດ້ ອັນນຳກົກເສົານີ້ ມັນຫຍັງນຳກົກເສົາ? ຂອງນ້ອງໝາຍ ຂອງນ້ອງໝາຍ. ອໍ ອັນນີ້ກົກເສົານີ້ເຮືອນພໍ່ນ້ອງໝາຍບໍ່? ເຮືອນພໍ່ນ້ອງໝາຍ. ອໍ ຂອງຊື້ດິນມູນສົມຜົນ. ອ້າຍເພິ່ນລະມາຂາຍ ຂາຍໃຫ້ແມ່ນີ້. ແມ່ລະຊື້ເອົາ ແລ້ວຕັ້ງແຕ່ເພິ່ນເອົາເຂົ້າ ແຕ່ເພິ່ນບໍ່ທັນໄດ້ມ້າງເຮືອນຫຼັງນີ້ ອັນນີ້ຮະ. ໂອ້ ດຽວປິກເຕີໄຟໂຕນີ້ເປັນປິກເຕີໄຟເຮືອນພໍ່ນ້ອງໝາຍ. ແມ່ນ ແຕ່ກີ້ນະ ພູດທີ່ວັງເຈົ້າຢູ່ນີ້ກໍເປັນດິນຂອງເພິ່ນ. ຂອງອ້າຍເພິ່ນ. ອ້າຍຂອງພໍ່ນາງ ແມ່ນາງໝາຍ. ແມ່ອ້າຍເພິ່ນຂາຍ ຂາຍແລ້ວກໍນ້ອຍຊື້ເອົາ ແຕ່ຜົວຍັງ ຄັນ ອໍ ນີ້ມັນກໍ ເສົາໄຟຢູ່ເທິງຫົວເຮືອນຢູ່ຫາກ ແຕ່ວ່າບໍ່ມີໄຟໃຊ້ເນາະ. ບໍ່ມີໄຟ. ໂອ້ ບໍ່ມີໄຟ ແຕ່ຢາກໄດ້ ແຕ່ວ່າຢາກທາງນ້ຳນີ້ກະຍັງບໍ່ມີ. ນ້ຳກໍບໍ່ໄດ້ມີ. ບໍ່. ເຈົ້າໄປເອົານ້ຳໃສມາໃຊ້? ອັນ ມາໃຊ້ຕັກເອົາ ຫວ່າງຫັ້ນຍາມແລ້ງໄປຕັກເອົາໜອງສະຫັ້ນເດ້ ໜອງສະ ທາງໄປເຮືອນນ້ອງດາວຫັ້ນເດ້. ໜອງສະນັ້ນແລ້ວ. ໂອ້ ໄປເອົາຢູ່ພຸ້ນ. ເອີ ນ້ຳກິນເດ້ຊັ້ນ? ນ້ຳກິນກະໄປຂໍເອົານ້ຳກອກເຮືອນໃກ້ທັດໃນເທື່ອລະຕຸກ ແລ້ວມາຕົ້ມກິນ. ອໍ ຊ່ວງນີ້ແຫຼະຝົນຕົກແລ້ວກິນນ້ຳຝົນ. ກິນນ້ຳຝົນຊ່ວງນີ້ນະ. ຄັນຍາມແລ້ງແຫຼະແມ່ທຸກຕະຫຼອດ. ອ້າວ ໄກ່ເຕະກັນນະ. ອໍ ທຸກ ນ້ຳກໍເນາະ. ໜຶ່ງມາບໍ່ມີນ້ຳ ສອງມາບໍ່ມີໄຟ. ຂໍທັງນ້ຳ ຂໍທັງໄຟ. ແຕ່ດິນດອນຕອນຫຍ້າພໍໄດ້ປຸກເຮືອນເນາະ ນ້ອຍລະໃຫຍ່ກໍຊ່ຳນີ້ແຫຼະ. ດິນແມ່ ມີດິນຢູ່ ແຕ່ວ່າບໍ່ມີຟືນໄຟ ບໍ່ມີນ້ຳ ພີ່ນ້ອງເອີຍເນາະ. ຫ້ອງນ້ຳຫ້ອງໃນນີ້ຍັງໄດ້ໄປເຂົ້າຢູ່ປ່າ. ບໍ່ມີ ໄປເຂົ້າຢູ່ປ່າ. ຍັງສາມຢ່າງ ໜຶ່ງນ້ຳ ສອງໄຟ ສາມຫ້ອງນ້ຳ. ສາມຢ່າງ. ເຮືອນກໍນີ້ແຫຼະ ປຸກຂຶ້ນແຫຼະ ຈັ່ງມັນຊິລົ້ມມື້ໃດ ຈັ່ງວ່າເຮັດກໍ່ກະເທີບອອກໄປໃນຫັ້ນ ລະໂຕນີ້ລົງແລ້ວກໍພໍໄດ້ຢູ່ໂຕຫັ້ນ. ມັນບວກໂປກຂຶ້ນໝົດແຫຼະ ກົກເສົາມັນກໍໂປກຂຶ້ນໝົດແຫຼະ. ໃຫ້ພາເຮົາຍ່າງໄປເບິ່ງຢູ່ ເຮົາຢ້ານໝາເຈົ້າ. ເອີ ອກຂຶ້ນມາແລ້ວລູກເອີຍ. ອັນນັ້ນອະລີເນາະ ຢ້ານຈັກຊິລົງມື້ໃດຄືເວົ້າຫັ້ນແຫຼະ. ລົງມື້ໃດລູກເອີຍ. ເຕີ ພີ່ນ້ອງ ແຄ່ໃຫ້ກິນ ປົກມັນນີ້ ຄືໃນກຳມັນກົດນີ້ ຈັກມັນຊິລົງມື້ໃດ. ແລະປວກຫັ້ນ ໂອ້ຍ ຈົນບໍ່ມີບ່ອນແລ້ວລູກເອີຍ. ປວກດຶມໃສ່ອະລີເນາະ. ຈົນອັນນັ້ນ. ເປັນຕາ. ເຈົ້າກໍແຕ່ເຈົ້າມາແຕ່ເຊໂນພຸ້ນກະ ອັນ ມາໃຊ້ຊີວິດຜູ້ດຽວເລີຍບໍ່? ແມ່ນ. ອໍ ມາຢູ່ນຳນ້ອງທີແລກ ມາຢູ່ນຳນ້ອງເລີຍ ມາຢູ່ນຳນ້ອງເລີຍ ແມ່ນີ້ແຫຼະ ຄິດແບບວ່າ ຄິດແນວໃດແລ້ວກະໜີໄປເຂົ້າວັດລູກ. ເຂົ້າວັດ ໄປຢູ່ວັດ. ໄປຢູ່ວັດ. ຢູ່ວັດນະເປັນແມ່ຂາວບໍ່? ໂດຍ. ໂອ້ 3 ພັນສາ. ອໍ ຢູ່ວັດ 3 ພັນສາແລ້ວຈັ່ງໄດ້ອອກມາ. ຈັ່ງໄດ້ອອກມາ. ຈັ່ງໄດ້ອອກມາ ມັນໂປະກິນໝົດແຫຼະ ທາງໃນກໍໂປະກິນ. ໃນແຮງບໍ່ເປັນຕາ ອັນນີ້ ໃນຫຼັງພື້ນຫຼັງໄຟຢູ່ແຖວນີ້ເລີຍ ອັນນີ້ເນາະ. ເອີ ນີ້ຫຼັງ ອໍ ມັນອູດຂຶ້ນມາ ມັນເລີຍລຳເບິດເນາະ. ລຳເບິດ ລຳເບິດ. ໂຍ ຂອງແນວໂພນມັນຢູ່ນີ້ບໍ່ ປວກກະ? ອັນນັ້ນໂພນຂຸດຢູ່ ຈະຂຸດຫົດນ້ຳຮ້ອນກໍຫົດຢູ່ບໍ່ຕາຍ. ລາມມາຮອດພີ້. ອໍ ນີ້ໆໆ ນີ້ປວກນີ້ ເປີດປວກນີ້ ນີ້ ຄັນເອົາມາ ເຂົ້າມາຮອດໃນນີ້ລູກ ນີ້ນະ ນີ້. ນີ້ ເຂົ້າມາຮອດໃນນີ້ ຈັກໜ້ອຍກໍລາມໄປລາມໄປເລີຍນີ້. ແມ່ຈັກວ່າ ໂອ້ ຈັກຊິເຮັດແນວໃດເດ້ ປະ ກະເປົາຫຍັງມັນກໍລາມໄປລາມໄປນີ້. ດຶມໄປວ່າມັນຂຶ້ນເບິດໄດ້ໄມ້ນຳເຮືອນເຈົ້າ. ຂຶ້ນໃນ ຢູ່ໃນບໍ່ເປັນຕາແລ້ວ ຄຸມັນແຫຼະຢູ່ໃນຫັ້ນ. ມັນຢູ່ໃນຫັ້ນ ຄຸໝົດແຫຼະນີ້ ນຳມັນນີ້ມັນກໍຂຶ້ນແຫຼະ ປວກນີ້ ເນາະ ນະ ມັນກິນເບິດແຫຼະ ນີ້ ນີ້ ປວກນີ້ ນີ້ ມັນທົ່ວເຮືອນແລ້ວ ມັນໄປທົ່ວເຮືອນແລ້ວ ພີ່ນ້ອງເອີຍ. ເສົານີ້ບໍ່ມີແລ້ວ ແລະແມ່ນີ້ມັນຂຶ້ນມາແລ້ວນີ້ ປວກ. ນີ້ ປວກ. ໂອ້ ຈັກຊິຄຸມື້ໃດ ແມ່ຈັ່ງໄປເຮັດຮອຍໄປຫັ້ນ ຄັນໂຕນີ້ລົງແລ້ວພໍໄດ້ປົບໄປຫັ້ນ. ແລ້ວບັດນີ້ແຫຼະ ຄຳວ່າມັນທາງນີ້ລົງມາຫຍັງນີ້ ແມ່ນຊິຍ້າຍມາຢູ່ເບື້ອງນີ້. ເອີ ພໍໄດ້ ຈັ່ງວ່າເຮັດເກາະກະເທີບມາ. ອັນນີ້ກໍ ອັນນີ້ຂຸມຫຍັງຈ້າແມ່ໃຫຍ່ນີ້? ຂຸມອັນນີ້ ແບບວ່າດິນເຂົາ ແລ້ວກໍເຂົາຊິຂຸດເຮັດຫ້ອງນ້ຳທີແລກ ແລະແຕ່ພວກເຈົ້າເຂົາ ອໍ ແຕ່ເຈົ້າທັນໄດ້ຊື້ໂຕນີ້ບໍ່? ແມ່ນໆ. ອໍ ບັດນີ້ນະ ແລນ ເຂດແລນນີ້ຊິມີແຕ່ບັງຮົ້ວນີ້ເນາະ. ເອີ ຕະຄາຮົ້ວຫັ້ນແຫຼະ. ອໍ ເຂດແດນຂອງເຈົ້າອອກໄປພີ້ເນາະ. ເອົາມາຫຍັງຈະຄືເຫັນຕິດປ້າຍ? ອັນນີ້ໂຕເພິ່ນຕິດປ້າຍຢາກຂາຍ ພະເຈົ້າເພິ່ນບໍ່ຢູ່. ອໍ ເພິ່ນຊິຂາຍແລ້ວ. ເອີ ພະເຈົ້າເພິ່ນຢູ່ກຸງເທບ. ແປວ່າລຸງຂອງນ້ອງໝາຍ. ອ້າຍຂອງແມ່ເພິ່ນ ເພິ່ນຢາກຂາຍ ຕິດປ້າຍຂາຍເນາະ ຊິຂາຍເບິດແລ້ວເນາະ. ຊິຂາຍເບິດ. ມັນປວກຂຶ້ນແລ້ວ ປວກຂຶ້ນແລ້ວພີ່ນ້ອງເອີຍ ເຮືອນລາວ ເຮືອນແມ່ຕູ້ເພິ່ນ. ໂອ້ ຈົນອັນນັ້ນພີ່ນ້ອງເນາະ ຈັກຊິລົງມື້ໃດເຮືອນໂຕນີ້ກະ ມັນບໍ່ເປັນຕາຢູ່ແຫຼະ ມັນ ມັນຄຸມື. ແຕ່ຈັ່ງວ່າ ອໍ ມີແຕ່ປວກເນາະ ແກະເບິ່ງອະເນາະ. ອໍ ມີແຕ່ປວກ ມີແຕ່ປວກ. ອໍ ຍັງມີຢູ່ເດ້ພີ່ນ້ອງ ຍັງມີໂຕປວກຢູ່ນະ. ປວກໄປເລີຍ ນີ້ ຍັງມີໂຕປວກໄຕ່ຢູ່ນີ້. ໂອ້ ມັນເຮັດໂພນໃຊ່ເລີຍ ອັນນີ້ ເພິ່ນມານອນຢູ່ ມັນໄກ່ກາບໍ່ຂຶ້ນມາ ມັນບໍ່ນັ້ນບໍ່? ຂຶ້ນມາ. ອໍ ມັນບໍ່ມີໄຮບໍ່? ຈັກນຳເຂົາ. ບໍ່ເປັນຕານອນດອກ ນີ້ນະ ກໍໄດ້ ເອົາຜ້ານີ້ມາບັງຊື່ໆ. ມັນເປັນຜູ້ແຊບຜູ້ສາວ ລາວຄືນອນໄປແບບນີ້? ກໍນອນມັນນີ້ໃຊ່ ມັນບໍ່ມີບ່ອນນອນ. ເອີ ມັນບໍ່ມີບ່ອນນອນ ກໍແກັດເອົາຜ້າບັງແລ້ວກໍນອນ. ມັນບໍ່ມີບ່ອນນອນ. ໂອ້ ພີ່ນ້ອງເອີຍ ນີ້ແຫຼະ ເຮືອນຊານມັນ ກຸມຫຼານແຫຼະ ແຕ່ກິນກໍຍັງບໍ່ກຸມ. ເຖົ້າແລ້ວເນາະ ຈະເຮົາຊິເອົາເຫື່ອເອົາແຮງມາແຕ່ໃສເນາະ. ມີມື້ອັນ ມາບອດເອົາເຂົ້າມາໃຫ້ສອບໜຶ່ງ ຈັ່ງໄດ້ຢູ່ໃນແມ່ ຕະກີ້ເຂົາໄປຂໍເຂົ້າສຸກໃນບ້ານ. ບໍ່? ມາສູ່ຫຼານກິນ. ອໍ ບັດນີ້ແຫຼະ ມາບອດມາຊ່ວຍແບບວ່າ ໃຫ້ເຂົ້າສອບໜຶ່ງ ແລ້ວແມ່ຈັ່ງໄດ້ພັກຜ່ອນ. ອໍ ຕະກີ້ນີ້ຄືຕ້ອງໄປຂໍຕະຫຼອດບໍ່? ເອີ ຄັນລົງວັດລົງວາກັບແມ່ ລົງຈາກງານລົງຫຍັງແລ້ວ ໝູ່ຫັ້ນຈົກເອົາໃນເຂົ້າຕິດມາ ຄົນນັ້ນຕິດ ຄົນນີ້ເອົາມາໃສ່ຕິດແມ່. ອໍ ແບບວ່າ ລົງໄປລົງວັດນຳພ້ອມກັນນີ້ ເພິ່ນຈົກໃຫ້. ແມ່ນ. ອໍ ໃຜກໍໃນບ້ານໃດ ໃຜກໍຄອບຄົວເຮົາທຸກຍາກບໍ່ມີກິນ ແລ້ວເພິ່ນກໍຮູ້ຈັກ ເພິ່ນກໍຈົກໃຫ້ ແລ້ວກໍກິນໄປ ນີ້ນັ້ນແຫຼະ. ອັນນີ້ຫຼານກໍມານີ້ ຫຼານບໍ່ນັ້ນ ລູກຂອງຜູ້ນັ້ນບໍ່? ນ້ອງເດືອນ ລູກຂອງຜູ້ເປັນສະພາບນີ້ ໂດຍ ໂດຍ ນ້ອງເດືອນນັ້ນ ມາພີ້ ມາພີ້ ມາພີ້ລະ ນ້ອງດາວຈັກໄປໃສ ອ້າຍເດ້ ສະບາຍດີ ອັນພໍ່ໃຫຍ່ແມ່ໃຫຍ່ກ່ອນ ສະບາຍດີ ນັ່ງລົງ ມາແຕ່ໃສລະ? ມາແຕ່ຮ້ານວຽດ ມາແຕ່ຮ້ານວຽດ ໄປຢູ່ນຳພໍ່ບໍ່? ໂດຍ ເຂົ້າໂຮງຮຽນຢູ່ບໍ່ເຈົ້ານະ? ເຂົ້າ ເຂົ້າຢູ່ ຫ້ອງໃດ? ຫ້ອງ ປ.2 ຫ້ອງ ປ.2 ດີແລ້ວແຫຼະ ເຂົ້າໂຮງຮ່ຳໂຮງຮຽນ ພໍໄດ້ອ່ານເປັນຂຽນອອກເນາະແມ່ໃຫຍ່. ໃຜກໍພໍ ໃຜກໍພໍ. ຜູ້ໃດນອນນຳເຈົ້າ ຜູ້ນີ້ບໍ່? ຜູ້ປ່ຽນກັນໄດ໋. ປ່ຽນກັນບໍ່? ເທື່ອກະຜູ້ໃຫຍ່ ເທື່ອກະຜູ້ນ້ອຍ ຜູ້ນ້ອຍເມືອນອນນຳພໍ່ ພໍ່ກໍເຢັນເດ້ ບໍ່ມີໃຜແລ້ວກະມານອນເມືອ. ມັນເປັນບ້ານເກີດຂອງແມ່ຕູ້ເລີຍບໍ່ຢູ່ນີ້ນະ? ແມ່ນ ເປັນບ້ານເກີດຂອງແມ່. ເອົ້າ ບັດມູນມັງໄຮ່ນາຕາກ້າໄດ້ໃຊ່ແມ່ຕູ້? ເພິ່ນເວົ້າ ເອື້ອຍນ້ອງເວົ້າວ່ານີ້ ເຈົ້າເມືອເຮືອນຜົວແລ້ວເຈົ້າບໍ່ໄດ້ ຂອງເຂົາແຕ່ງເຈົ້າເມືອເຮືອນແລ້ວ. ເອົ້າ ຄືຊ່າງວ່າແບບຊັ້ນ? ຂ້ານ້ອຍກໍບໍ່ຈັກນຳເພິ່ນ. ຕະກີ້ລະປັນກັນເນາະ ແມ່ຍິງຜູ້ຊາຍ ຂ້ານ້ອຍນີ້ມັນບໍ່ແມ່ນວ່ານີ້ ຕະກີ້ເມືອເຮືອນຜົວເລີຍ ເພິ່ນຄິດເພິ່ນແພງເອົາຈົບດີ ຄິດວ່າຍາວກ້າວເມືອເຮືອນ ມາສືບມູນສືບມັງເບິ່ງລູກເບິ່ງເຕົ້າ. ໂດຍ. ບັດນີ້ລະຜົວລົ້ມຫາຍຕາຍຈາກແລ້ວ ກັບມາບ້ານເກົ່າ. ເຈົ້ານະ ຂ້ານ້ອຍບໍ່ມີລູກເດ້ຊະ. ເອົ້າ ບໍ່ມີລູກມັນກໍຕ້ອງມີພູດຜົວບໍ່ແມ່ນບໍ່? ພູດຜົວ. ແມ່ນ. ກໍມີ ຂ້ານ້ອຍຂາຍແລ້ວພູດຜົວ. ຂາຍແລ້ວ. ຂາຍແລ້ວມາຊື້ເອົາດິນຕອນນີ້. ອໍ ຂາຍແລ້ວ. ບັດນີ້ງູມາຢູ່ທາງນີ້ ບັດເອື້ອຍນ້ອງວ່າເຈົ້າເມືອເຮືອນຜົວແລ້ວບໍ່ມີສິດໃນມູນ. ບໍ່. ອໍ ມັນຊິເປັນແບບນີ້ ເປັນຕາມຮີດເພິ່ນບໍ່? ແຕ່ກີ້ຫັ້ນມັນແບບນີ້ ບັດຊ່ວງນີ້ບັດເພິ່ນເວົ້າວ່າ ຜູ້ຊາຍກໍໄດ້ ແມ່ຍິງກໍໄດ້ ຫາກແຕ່ເພິ່ນເວົ້າວ່າ ເພິ່ນບໍ່ປັນໃຫ້ ເຮົາບໍ່ມີລູກ. ເພິ່ນລະບໍ່ປັນໃຫ້ ເພິ່ນລະເອົາ ບໍ່ມີລູກບັດມີຫົກ ມາເອົາອັນ ມາເອົາໂຕເລື່ອງລູກ ເລື່ອງບໍ່ມີລູກມາອັນ ມາເວົ້າກັນນະ ມັນ ເຮົາກໍຄາໄດ້ເນາະ. ຄາແລ້ວ. ເຮົາບໍ່ມີລູກເນາະ. ຄັນເຈົ້າເອົາໄປກໍໃຜຊິເຮັດນາໃຫ້ເຈົ້າ? ເນາະ ເອື້ອຍນ້ອງເລີຍບໍ່ໃຫ້ເລີຍບັດນີ້. ມີເອື້ອຍນ້ອງຈັກຄົນແມ່ຕູ້ນີ້? ເອື້ອຍນ້ອງນີ້ ເຮືອນຫຼັງນີ້ ເຮືອນຫຼັງອັນພາສີເພິ່ນນີ້ ຫຼັງໂຕໃຫຍ່ໂຕຍາວໂຕນີ້. ໂດຍ ໂດຍ ໂດຍ. ກະເອື້ອຍກົກ ຫຼາຍຄົນຢູ່ເນາະ ເວົ້າງ່າຍໆ ຖ້າມີທັງເບິດນະ ມີຈັກຄົນ? ໃຕ້ຫົນທາງພຽງພໍກະຕູເຂົ້າວັດ. ແຕ່ລະຄົນນະໄລ່ເບິດມູນນະ? ເອົາໄດ້ ເອື້ອຍກົກນີ້ໄດ້. ອໍ ໄດ້ ແລ້ວກໍນ້ອງສາວຫຼ້າ ເພິ່ນຢູ່ພາກທາງພຸ້ນ. ກໍເທົ່ານັ້ນແຫຼະ ລ້ຽງແມ່. ມີແຕ່ເຈົ້ານີ້ບໍ່ໄດ້ນຳໝູ່? ບໍ່ໄດ້ ພວກອ້າຍວ່າ ຂ້ອຍບໍ່ໄດ້ກໍບໍ່ເອົາ ຂ້ອຍຢູ່ເຮືອນເມຍ. ອໍ ຂ້ອຍນ້ອຍແນວວ່ານີ້ ໂອ້ ເລື່ອງມູນເລື່ອງມັງນີ້ ທຸກຄົນມັນກໍຕ້ອງໄລ່ຫັ້ນແຫຼະ ຈັກໜ້ອຍບັດວ່າຖືກຫາລູກເມຍລົ້ມຫາຍຕາຍຈາກໄປ ບັດເຮົາງູມາບັດ ບໍ່ມີບ່ອນຊິຢູ່ຊິເຊົາ ບໍ່ມີບ່ອນຊິທຳມາຫາກິນເນາະ ມັນນະຍາກ. ຄືວ່າຄູ່ມື້ນີ້ຫາກຄືຊິໄດ້ ຄູ່ມື້ນີ້ມັນບໍ່ຄືຄາວແຕ່ກີ້ເນາະ. ຄູ່ມື້ນີ້ໄດ້ ຂ້ານ້ອຍບັດເມືອເຮືອນ ບັດເມືອແຕ່ຄາວກີ້ ແຕ່ຄາວ 85 75 ກໍແຕ່ສະໄໝມັນຍັງບໍ່ໄດ້ພັດທະນາ. ບັດນີ້ແຫຼະມັນພັດທະນາໃນຄູ່ມື້ນີ້ ຈຳເປັນຕ້ອງມີສ່ວນແບ່ງເບິດທຸກຄົນ. ແຕ່ກີ້ແຫຼະເພິ່ນເວົ້າແບບ ເວົ້າແລ້ວໄປຊື່ນະ ແຕ່ກີ້ຫັ້ນ. ຂ້ານ້ອຍຢູ່ອັນນັ້ນນະ ມີພູດຜົວ ມີພູດອີ່ໃດ ມີພູດກັບແບບວ່ານາກະແບ່ງກັນ. ແລ້ວເຮືອນແຫຼະໃຫ້ລູກ ດິນເຮືອນຫ້ອມ. ແລ້ວໃຫ້ລູກສອງຄົນ ເພິ່ນມີລູກສອງຄົນ ແລະແມ່ມີສ່ວນວ່ານາປັນເປັນສາມພູດ. ເທົ່າໃດອັນເຈົ້າໄດ້ມາຊື້ຂີ້ດິນນຳນີ້ຢູ່ ຄືໄລ່ຢູ່ໜ້າທາງຄັກແທ້? ກໍມັນບໍ່ແພງໄດ໋ແຕ່ກີ້. ບໍ່? ບໍ່ແພງ. ໂອ້ ຄັນເວົ້າເປັນເງິນເຮົາກໍໝື່ນປາຍ. ໝື່ນປາຍ. ມັນຄາວແຕ່ກີ້ເນາະ. ຄາວແຕ່ກີ້ໝື່ນປາຍ. ຫຼາຍປີແລ້ວທີ່ເຈົ້າມາຢູ່ໃຊ້ຊີວິດຢູ່ນີ້? 6 7 ປີ 7 ປີແລ້ວ. 7 ປີ 8 ປີ ປີນີ້ແຫຼະ. ຕັ້ງແຕ່ຜູ້ນີ້ເລີກກັນບໍ່? ອໍ ເອົາ ຜູ້ນີ້ກໍເລີຍນຳເມຍເມືອ ເມຍກ່ອນພາກັນຢູ່ເຊໂນ ເມຍລະມາບ້ານ ມາຢາມບ້ານ ບໍ່ເຫັນເມຍກັບຈັກເທື່ອ ລະບໍ່ນຳມາ. ອໍ ບໍ່ນຳມາ ແລ້ວກະນຳມາ ເມຍເພິ່ນບໍ່ຢູ່ນຳ. ໂທລົງໄປ ປ້ານະຢູ່ຜູ້ດຽວ ແລ້ວກະໂທລົງໄປ ເມຍຂ້ອຍບໍ່ມານຳໄດ໋ ເມຍເຈົ້າຢູ່ໃສ? ເດັກນ້ອຍນີ້ກໍຕະກີ້ນະເກີດຢູ່ເຊໂນພຸ້ນ ເກີດຢູ່ບ້ານນີ້ບໍ່? ເຊໂນ ເກີດຢູ່ເຊໂນ. ອີແມ່ຍິງຫັ້ນ ບັກຜູ້ຊາຍບັກໜຶ່ງຫັ້ນ ຈັກປີຫຍັງ ປີອັນ ແມ່ກໍຊິເວົ້າບໍ່ຄືຄົນຕະກີ້ ປີເຂົາໂດດຈອກ ຢູ່ເຊໂນຫັ້ນ. ໂດຍໆ ໂດດຈອກເດືອນບານ ວັນທີ 20 ກໍເກີດຢູ່ເຊໂນ ຜູ້ນັ້ນກໍໄດ້. ກໍເຂົາຍັງນ້ອຍນີ້ ເຂົາກໍເມືອນຳແມ່ເຂົາຢູ່ເຮືອນແມ່ເຖົ້າເຂົາ. ໂອ້ ບັດນີ້ແຫຼະ ບັດຍ່າ ເສຍຫຼັກຕັ້ງແຕ່ອັນຜົວເຈົ້າເສຍໄປແລ້ວກໍເສຍຫຼັກເລີຍ. ພວກອັນລູກຫຼານໆນີ້ກໍພາກັນແຍກອອກມາພີ້ ແລ້ວກໍປະຮ້າງກັນເລີຍເນາະ. ຫຼານເພິ່ນນີ້ໄປນຳເມຍ ຜູ້ປ້າຢູ່ພຸ້ນ ບັດບໍ່ມີຜູ້ຢູ່ນຳ. ນະ ພີ່ນ້ອງເອີຍເນາະ ນອນຢູ່ນາ ບໍ່ມີຜູ້ຢູ່ນຳບັດນີ້. ມີແຕ່ວ່າເຄື່ອງພວກນີ້ນັ້ນ ເຄື່ອງໄມ້ເຄື່ອງຫຍັງອັນນີ້ນະ ເຈົ້າຊື້ເຮືອນເກົ່າເຂົ້າມານະ ບໍ່ເຮັດຈັກເທື່ອ ແລ້ວປວກກິນ. ປວກກິນ ອັນນີ້ກອງຫັ້ນ ກອງອັນນີ້ ເນາະ ກອງຢູ່ ປວກກິນ. ຊື້ມາໄວ້ແຕ່ບໍ່ມີໃຜເຮັດໃຫ້ເດ້. ມີຜູ້ເຮັດໃຫ້ ຄັນຊິຈ້າງເຂົາເຮັດ ແມ່ບໍ່ມີເງິນ ງົບປະມານບໍ່ເຖິງ. ສັງກະສີກໍຫັ້ນເດ້ ຍັງຢູ່ ອັນນີ້ແມ່ຢູ່ຈັກຍັງຈັກ ປວກກັດປວກກິນມັນຫ້ຽນເບິດເນາະ. ເອີ ຄັນວ່າມີຜູ້ເຮັດກິນກໍມີຜູ້ເຮັດໃຫ້ ແລ້ວກໍຊິພໍໄດ້ຢູ່ຢູ່. ເອີ ໄມ້ກໍຊື້ເຮືອນເກົ່າເຂົາ ແລ້ວກໍມາມ້າງ ບ້ານເຂົາຕອກຜັກກະຕູນີ້. ໂດຍ ມັນ ໂອ້ ມີຜູ້ເຮັດໃຫ້ ພີ່ນ້ອງເອີຍເນາະ. ມາແລ້ວ ມີແຕ່ວ່າ ແມ່ນີ້ແຫຼະ ທາງແມ່ໃຫຍ່ເພິ່ນນີ້ ອັນນັ້ນນະດີເດ້ພີ່ນ້ອງ ເຮືອນຊານນັ້ນແປ້ນເພິ່ນ ຝົນຕົກກໍບໍ່ມີຮອດບ່ອນຢູ່. ໂອ້ ຈັກຊິວ່າແນວໃດພີ່ນ້ອງ. ເອີ ແຕ່ອັນນີ້ກໍເອົານີ້ຂັງໄປຊື່ເດ້ ຄືລ້ຽງໝາຫຼາຍໂຕແທ້ແມ່ໃຫຍ່. ໝາເພິ່ນຜູ້ອັນນີ້ແລ້ວ. ໝາແມ່ເດັກນ້ອຍນີ້ແລ້ວ. ມັນມານຳເນາະ. ເອີ ແບບວ່າເຂົາຈັບຜົວແລ້ວບໍ່ມີຜູ້ຢູ່ນຳ ແລ້ວຮົບໝາມາ. ໂອ້ ຮົບໝາມາ ບັດຕິດລູກນີ້ແຫຼະ ຕິດຫຼານ ແລ້ວກໍບໍ່ເມືອ. ອັນນັ້ນກໍບັດບໍ່ມີຜູ້ນັ້ນນະ ບັດມັນງູມາຫາກັນຄືເກົ່າເນາະ. ເອີ ງູ ຄືວ່ານັ້ນມັນ ລູກບໍ່ວິດ ລູກບໍ່ໄປນຳຈັກຄົນ. ໂອ້ ຕັ້ງແຕ່ແມ່ໄປຜູ້ດຽວ ບັດນີ້ແມ່ຕົກທຸກ ຍ່ານີ້ຈັກຜິດຈັກແມ່ນ ນີ້ແຫຼະບາບລູກເອີຍ. ປົບໜີຈາກຜົວ ໄປເອົາຜົວໃໝ່ ຜົວໃໝ່ໄປຖືກຈັບ ອັນນີ້ແຫຼະບາບ ເຮົາວ່າ. ຢ່າເພິ່ນ ຢ່າເພິ່ນ ທາງທີ່ດີລ້ຽງລູກນຳກັນ ແລ້ວລູກ ເຮົາບໍ່ເວົ້າເລື່ອງເພິ່ນ ຈັກໜ້ອຍເພິ່ນຊິເວົ້າໃຫ້ເຮົາ. ເອີນະ ມີແຕ່ວ່ານັ້ນແຫຼະພີ່ນ້ອງເອີຍ ມີແຕ່ວ່າໃຫ້ຜູ້ຫຼັກຜູ້ໃຫຍ່ແຫຼະມອງເຫັນ ຄຳວ່າເພິ່ນຢາກຊົດຊ່ວຍເລື່ອງນ້ຳເລື່ອງຫຍັງເພິ່ນແຫຼະ ບໍ່ມີນ້ຳ ກໍເວົ້າເພື່ອອັນໃຫ້ແນ່ ແຂງເຫື່ອແຂງແຮງໄດ້ ແຂງວາສະໜາບໍ່ໄດ້ເນາະລູກ. ແມ່ນໆ ແບບດຽວກັບຄຳສຸພາສິດເພິ່ນເວົ້າຫັ້ນແຫຼະ ແຂ່ງເຮືອແຂ່ງພາຍແຂ່ງໄດ້ ແຕ່ແຂ່ງບຸນວາສະໜານີ້ແຂ່ງບໍ່ໄດ້. ແມ່ນ ເພິ່ນກໍຊິມີສອນຫຼາຍໆ ແບບຕອນທີ່ເຈົ້າບວດເປັນແມ່ຂາວກໍອາດຊິນັ້ນເນາະ. ແມ່ນ ມີແຕ່ຖ່າຍອອກໄປ ຖ່າຍທອດອອກໄປ ຖ້າວ່າມີຜູ້ໃດອັນຢາກຈະຊ່ວຍ ກໍຄືວ່າແບບນັ້ນແບບນີ້ ກໍເຮົາກໍອາດຊິໄດ້ເປັນສະພານບຸນໃຫ້. ສາທຸ. ກໍເບິ່ງແຫຼະເນາະແມ່ຕູ້ເນາະ ທາງທີ່ນັ້ນນີ້ຢາກໄດ້ນ້ຳ ເວົ້າງ່າຍໆໂລດ. ນ້ຳ ແມ່ນ ຢາກໄດ້ ເພາະມັນນັ້ນບໍ່ໄດ້ໄປຂໍເຮືອນເຂົາເຈົ້າເນາະ. ແມ່ນແຫຼະ ເພາະວ່າບໍ່ໄດ້ໄປຂໍ ເພາະວ່າຍາມຮ້ອນພໍໄດ້ອາບລູກເອີຍ. ແມ່ນໆໆ ໜຶ່ງມາບໍ່ມີນ້ຳ ສອງມາບໍ່ມີໄຟ ຄັນວ່າບໍ່ມີນ້ຳມີໄຟຟ້າແລ້ວ ພໍໄດ້ຊື້ພັດລົມເປີດຫຍັງໄຄແນ່. ອັນນີ້ມັນອາພັບຂະໜາດ. ມັນຍາມຮ້ອນ ບໍ່ ຄຳເຂົ້າໄຟນີ້ກໍຊິບໍ່ແພງປານໃດດອກ ເຮືອນເຈົ້າມັນໃກ້ ປະມານໝື່ນປາຍ ໝື່ນໜ້ອຍໆນີ້ແຫຼະ ບໍ່ແພງດອກ. ອັນທີ່ວ່າ ຢ້ານ 11,000 12,000 ຄືກັນ ປະມານນີ້ແຫຼະ. ຖ້າເຮົາດຶງລົງດົນ ເພາະວ່າຕາມທີ່ເຮົາເຄີຍເຂົ້າກໍປະມານ 11,000 ດຶງໄຟລົງຈາກເສົານີ້ 10,000 ກໍເອົາຫຍັງມາເປັນໝື່ນເງິນເນາະ ຄັນຫາໄດ້ບັດຊື້ ເນາະ. ມີແຕ່ວ່າຝາກນຳຜູ້ຫຼັກຜູ້ໃຫຍ່ແຫຼະ ແລ້ວແຕ່ບຸນວາສະໜາ ເມື່ອເພິ່ນເບິ່ງເພິ່ນເຫັນກໍອາດຈະໄດ້ຄືໝູ່ ພີ່ນ້ອງເອີຍເນາະ. ເຮົາແຮງຢາກໃຫ້ໄດ້ ເຮົາເຂົ້າມານະ ແມ່ນແຫຼະ ເຮົາເຂົ້າມາຫາ ເຮົາແຮງຢາກໃຫ້ໄດ້ ມັນຫາກຈັກແນວໃດ ບາງເທື່ອຖ່າຍລົງໄປກໍບໍ່ມີຮອດຜູ້ເຫັນ. ບໍ່ມີຮອດຜູ້ນັ້ນ ຫວັງວ່າ ຂໍຜູ້ໃຫຍ່ເພິ່ນຜູ້ໃຈດີເຫັນແດ່ທອດ ເນາະ. ເອີ ຂໍເພິ່ນເຫັນຂ້ານ້ອຍ ສະພາບຂ້ານ້ອຍເປັນແບບນີ້ ເອີ ຢາກໃຫ້ເພິ່ນເຫັນ ຢາກໃຫ້ເພິ່ນຊ່ວຍນີ້ແຫຼ້ວ ກໍເປັນກຳພ້າ ກໍເປັນກຳພ້ານີ້ແຫຼະ. ເປັນແມ່ຮ້າງນາງໝ້າຍ. ບໍ່ມີຜູ້ປຶກສາຫາລື ບໍ່ມີຜູ້ຄິດຜູ້ຫາ. ໂດຍ ແຕ່ມີໄມ້ກໍບໍ່ມີຜູ້ປົກ ບໍ່ມີເງິນຈ້າງ. ໂດຍ ໂດຍ. ແລະຢາກຂໍໃຫ້ຜູ້ໃຫຍ່ໃຈດີເພິ່ນ ຂໍໃຫ້ເຫັນສະພາບນີ້ເນາະ ອັນ ໂດຍ ຂ້ານ້ອຍເປັນແນວນີ້ແຫຼະ. ມີແຕ່ວ່າຟັງເບິ່ງເນາະແມ່ຕູ້ເນາະ ຄຳວ່າບຸນມາ ຟັງ ວາສະໜາສົ່ງກໍອາດຈະນັ້ນ ບາງເທື່ອບາງທີເຮົາເຂົ້າມາຖ່າຍເທື່ອນີ້ບໍ່ເຫັນ ເທື່ອໜ້າເພິ່ນອາດຈະເຫັນກໍມີ. ໂດຍ ໂດຍ ໂດຍ. ສະບາຍດີເດີແມ່ຕູ້ເດີ. ສາທຸ ຢູ່ດີມີແຮງ. ສະບາຍດີ. ພີ່ນ້ອງເອີຍເນາະ. ຫຼາຍໆເດີລູກ ເດີ. ໂດຍ ໂດຍ. ຫາເງິນຫາຄຳກໍໃຫ້ໄດ້ເດີລູກເດີ. ໂດຍ. ໄປ ໄປມີຜູ້ຮັກຜູ້ແພງ. ເຮົາກໍແຮງຢາກໃຫ້ຊຸມເຈົ້າໄດ້ນະແມ່ຕູ້ເອີຍເນາະ. ແມ່ນແຫຼະ ເຈົ້າຈະຊ່ວຍລູກເອີຍ ຄັນຊິຈົກເງິນໃນຖົງຕົວເອງຊ່ວຍ ບັດຊ່ວຍບໍ່ໄດ້ເນາະ. ແມ່ນໆໆ ບໍ່ມີ ບາງເທື່ອບາງທີກໍບໍ່ມີຄືກັນ. ຊຸມເຮົາກໍພໍໄດ້ແຕ່ຄ່ານ້ຳເມືອງນ້ຳມັນ. ແມ່ນ ມີແຕ່ອາໄສນຳຜູ້ຫຼັກຜູ້ໃຫຍ່ຜູ້ໃຈບຸນນັ້ນແຫຼະ ເຫັນເນາະພີ່ນ້ອງເນາະ. ກິນຂ້າວແລ້ວບໍ່ລູກ? ພີ່ນ້ອງເອີຍເນາະ ຝາກນຳຜູ້ຫຼັກຜູ້ໃຫຍ່ ຫຼືວ່າເພິ່ນເຫັນເພິ່ນອັນນັ້ນກໍເມດຕາເພິ່ນແດ່ ພີ່ນ້ອງເອີຍເນາະ. ເພາະເພິ່ນໄດ້ໃຊ້ແສງສະຫວ່າງນຳໝູ່ ສາຍໄຟ ຫຼັກໄຟ ຫຼັກຟືນນີ້ຢູ່ເທິງຫົວຫາບໍ່ໄດ້ໃຕ້ ຄືເວົ້າຫັ້ນແຫຼະ. ຜິດພາດປະການໃດກໍຕ້ອງກາບຂໍໂທດຂໍອະໄພຫຼາຍໆ ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເນາະ. ຄລິບນີ້ກໍລາພໍ່ແມ່ພີ່ນ້ອງໄປແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງເອີຍ. ຂໍກ່າວຄຳວ່າສະບາຍດີ ສະບາຍດີເບິດສູ່ຜູ້ສູ່ຄົນເນາະ.